ວັດປ່ານາຄູນນ້ອຍ ກຽມເອົາພະພຸດທະຮູບລົງຫົດສົງໃນວັນທີ 12 ເມສານີ້ເປັນຕົ້ນໄປ ແລະ ພະອາຈານ ສີທົນ ໄຊຍະວົງສອນ ກໍໄດ້ຝາກຄວາມເປັນຫ່ວງເປັນໃຍເຖິງປະຊາຊົນ ໃຫ້ສະຫຼອງບຸນປີໃໝ່ລາວ ດ້ວຍການມີສະຕິ ແລະ ຮັກສາໄດ້ຮີດຄອງປະເພນີອັນດີງາມ, ໂດຍສະເພາະການຫົດສົງພະພຸດທະຮູບຕາມວັດວາຕ່າງໆ. ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ 2025 ນີ້ ທີ່ຈະມີການສະຫຼອງຢ່າງຍິ່ງໃຫຍ່ຕາມປະເພນີລາວໃນຂອບເຂດທົ່ວປະເທດ ຄືກັບທຸກໆປີຜ່ານມາ, ເຊິ່ງໃນປີນີ້ແມ່ນກົງກັບວັນທີ 14 ຫາ 16 ເມສາ ທີ່ຈັດໃຫ້ມີການສະຫຼອງຫຼາກຫຼາຍກິດຈະກຳ. ດັ່ງນັ້ນ, ທາງພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານ ສູນກາງອົງການພຸດທະສາສະໜາສຳພັນລາວ ໄດ້ຝາກຄວາມເປັນຫ່ວງເປັນໃຍເຖິງປະຊາຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດ ໃນການສະເຫຼີມສະຫຼອງປີໃໝ່ລາວ, ຂໍໃຫ້ມີການຫຼິ້ນຢ່າງມີສະຕິ, ມີສຳປະຊັນຍະ, ລະມັດລະວັງໃນການດື່ມສິ່ງມຶນເມົາຕ່າງໆ ໃນຂອບເຂດຄວາມປອດໄພ ແລະ ຫຼິ້ນຢ່າງມີຄວາມເບີກບານມ່ວນຊື່ນ. ສົມກັບວ່າການສະຫຼອງຂຶ້ນປີໃໝ່ກໍໃຫ້ມີແຕ່ສິ່ງດີງາມ ແລະ ສິ່ງທີ່ສຳຄັນແມ່ນການເຂົ້າວັດທຳບຸນ, ຫົດສົງນ້ຳພະ, ເຊິ່ງເປັນປະເພນີໜຶ່ງທີ່ສຳຄັນທາງພຸດທະສາສະໜາ ທີ່ປະຕິບັດກັນມາແຕ່ບູຮານນະການ. ເນື່ອງຈາກໄລຍະປີໃໝ່ຢູ່ຕາມວັດວາອາຮາມ ແມ່ນຈະໄດ້ມີການນຳເອົາພະພຸດທະຮູບລົງຫົດສົງ ເພື່ອໃຫ້ປະຊາຊົນຊາວພຸດໄດ້ເຂົ້າຮ່ວມກິດຈະກຳ. ກະເນື່ອງໃນໂອກາດສົງການປີໃໝ່ລາວທີ່ຈະມາເຖິງນີ້ ຈຶ່ງຂໍອວຍພອນໄຊໃຫ້ແກ່ບັນດາການນຳພັກລັດ, ອວຍພອນໄຊໃຫ້ແກ່ບັນດາອົງການຈັດຕັ້ງທຸກພາກສ່ວນ ແລະກໍອວຍພອນໄຊໃຫ້ແກ່ບັນດາພຸດທະບໍລິສັດ ອອກຕົນຍາດໂຍມຊາວພຸດ ຈົ່ງມີແຕ່ສຸຂະພາບເຂັ້ມແຂງ ແລະກໍມີພະລານາໄມສົມບູນ ແລະກໍມີຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງຕະຫຼອດປີໃໝ່ນີ້. ຈຶ່ງຂໍໃຫ້ຈະເລີນສຸກ ຈະເລີນທຳ ຈະເລີນດ້ວຍພອນໄຊສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນດ້ວຍເທີ້ນ. ໃນວາລະປີໃໝ່ສົງການທີ່ຈະມາເຖິງນີ້ ກໍຂໍຝາກບັນດາອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ໃນການສະເຫຼີມສະຫຼອງປີໃໝ່ກໍດ້ວຍ ແມ່ນວ່າໃຫ້ມີສະຕິ ມີສຳປະຊັນຍະ ແມ່ນວ່າລະມັດລະວັງໃນການດື່ມຕ່າງໆ ດື່ມສິ່ງມຶນເມົາ ກໍໃຫ້ມີຂອບເຂດ ແລ້ວກໍວັດວາພຸດທະສາສະໜາກໍໄດ້ຈັດກິດຈະກຳເອົາພະລົງ ເອີ້ນວ່າສົງພະ ກິດຈະກຳສົງພະເປັນພິເສດ ແລ້ວກໍສຳລັບຢູ່ນາຄູນນ້ອຍກໍມີກິດຈະກຳ ເອີ້ນວ່າສົງພະ ຕາມຮີດຄອງປະເພນີອັນດີງາມທີ່ເຄີຍນັບຖືກັນມາ ເຊິ່ງຈະເລີ່ມແຕ່ວັນທີ 12 ເປັນຕົ້ນໄປ ກໍຈະມີກິດຈະກຳເອົາພະລົງ ແລ້ວກໍມີການເອີ້ນວ່າສູດສັກບັງສະກຸນ ແລ້ວກໍສົມມາຄາລະວະພະສົງ ແລ້ວກໍມີການຫົດສົງຄູບາອາຈານ ຕາມຮີດຄອງປະເພນີທີ່ເຄີຍປະຕິບັດກັນມາຂອງຊາວບ້ານນາຄູນ. ຈຶ່ງຂໍເຊີນຊວນບັນດາທ່ານໄດ້ມາຮ່ວມກິດຈະກຳວັນທີ 12 ທີ່ວັດປ່ານາຄູນນ້ອຍ. ນອກນີ້, ທາງພະອາຈານຍັງຝາກເຖິງປະຊາຊົນຊາວພຸດ, ໂດຍສະເພາະຊາວເມືອງນາຊາຍທອງ, ຖ້າຫາກອອກຕົນຍາດໂຍມທ່ານໃດຍັງບໍ່ຮູ້ຈະໄປທ່ຽວສະເຫຼີມສະຫຼອງ ຫຼື ໄປທຳບຸນຫົດສົງນ້ຳພະຢູ່ວັດໃດເທື່ອ, ແມ່ນສາມາດມາຮ່ວມກິດຈະກຳນຳວັດປ່ານາຄູນນ້ອຍ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ, ເພາະທາງວັດຈະໄດ້ນຳເອົາພະພຸດທະຮູບລົງຫົດສົງເຊັ່ນດຽວກັນ ໃນໄລຍະປີໃໝ່ລາວ, ໂດຍຈະໄດ້ເອົາພະລົງຫົດສົງຕັ້ງແຕ່ວັນທີ 12 ເມສາເປັນຕົ້ນໄປ.